ສະບາຍດີເດີພີ່ນ້ອງ ມື້ເຮົາແລ້ວເຂົ້າແລ້ວເນາະ ເຮົາກໍຊິມາເສຫຍ້າແລ້ວບາດນີ້ ຕໍ່ເຂົ້າທີ່ເຮົາຕັດໄປແລ້ວ ອັນນີ້ມັນເປັນເຂົ້າໄຮ່ເນາະ ມັນເປັນເຂົ້າໄຮ່ຊາວສວນ ເຮົາກໍຈະສັບອອກແລ້ວບາດ ເຮົາກໍຈະສັບອອກ ເພາະວ່າໄຮ່ອັນນີ້ເຮົາມີເບ້ຍຢາງເນາະ ເຮົາມີເບ້ຍຢາງ ເຮົາກໍສັບຫຍ້າ ເສຫຍ້າເອົາເບ້ຍຢາງຂອງເຮົາເດີທຸກຄົນ. ຈັບແບບນີ້ເດ້. ອັນນີ້ເປັນຕົ້ນຊາ ເຮົາກໍຈົ່ງໄວ້ ເພາະມັນສາມາດກິນໄດ້. ນີ້ກໍຈະເປັນເບ້ຍຢາງຂອງເຮົາ ແລ້ວເຮົາກໍຊິຫຼັກໆ ເຮົາກໍຈະມາເອົາເບ້ຍຢາງຂອງເຮົານີ້ແຫຼະເນາະ. ອັນນີ້ກົກຟາຍເດ້ ກົກຟາຍເຮົາກໍຊິເກັບໄວ້ເນາະ. ແມງມັນທຸກຄົນ ແມງມັນ ໄດ້ແມງມັນແລ້ວ ໄດ້ແມງມັນໄຮ່ ແມງມັນນະ ໂຕງາມໆ. ໃຫ້ມັນເນົ່າເປັນປຸຍເດ້ ເປັນປຸຍຢາງ ເຂົາກໍມີກົກເຂົ້າທີ່ເຮົາເອົາໂປ່ງມັນອອກແລ້ວເນາະ.